ະບາຍດີເນາະ ມື້ນີ້ເຮົາກໍມາເບິ່ງໝາກແຕງເມລອນຂອງເຮົາເນາະ. ອັນນີ້ເປັນໜ່ວຍທີ່ວ່າໃຫຍ່ເນາະ ກຳລັງ ມັນແກ່ແລ້ວເນາະ ກໍຈະຄ່ອນຂ້າງສຸກເນາະ. ໜ່ວຍນີ້ໃຫຍ່ຫຼາຍເນາະ ກໍໃຫຍ່ ຄ່ອນຂ້າງຈະໃຫຍ່ເລີຍເນາະ. ອາການຂອງມັນສຸກມັນເປັນແນວໃດເນາະ ເຮົາກໍຈະມາເບິ່ງທີ່ວ່າ ເບິ່ງທີ່ໃບລ້ຽງເນາະ ໃບລ້ຽງຈະແຫ້ວໆແລ້ວເນາະ ຕົ້ນກໍຢາກຄ່ອນຂ້າງໂຊມເນາະ ໂຊມລະ ເພາະວ່າຕົ້ນມັນຈະໄປສົ່ງອາຫານໄປລ້ຽງທີ່ໜ່ວຍເນາະ ກໍເລີຍເຮັດໃຫ້ຕົ້ນມັນໂຊມ ອາຍຸມັນກໍຫຼາຍແລ້ວເນາະ ມັນກໍເລີຍແກ່ ແລ້ວກໍຈະມາສັງເກດທີ່ຂວັນເນາະ ຈະເຫັນຂວັນມັນຈະມີຮອຍແຕກ ມີຮອຍແຕກ ເຫັນບໍ່ເນາະ ມີຮອຍແຕກເປັນລາຍຊັດເຈນແລ້ວເນາະ. ອັນນີ້ກະເຂົ້າຢູ່ປະມານ 33 ມື້ 33 ມື້ ເຮົາຈະເກັບຢູ່ທີ່ປະມານ 40 ມື້ເນາະ 40 ມື້ ຫຼື 42 ມື້. ອັນນີ້ຈະເປັນພັນກາເລຍເນາະ ກ່ອນໜ້ານີ້ເຮົາຖ່າຍເປັນວິດີໂອພັນກາເລຍໃຫ້ເບິ່ງເນາະ. ຄັນພັນກາເລຍລະ ເມື່ອຕອນໜ່ວຍມັນນ້ອຍໆເນາະ ໜ່ວຍມັນຈະສີຂຽວເນາະ ບັດໃຫຍ່ມາ ເລີ່ມແກ່ມາ ມັນຈະເປັນໜ່ວຍສີເຫຼືອງເນາະ ເນາະ. ອັນນີ້ກໍຄືກັນເນາະ ໜ່ວຍກາເລຍ ຕົວນີ້ເຮົາປູກຈະໄດ້ໜ່ວຍນ້ອຍກ່ອນເນາະ ໄດ້ໜ່ວຍນ້ອຍກ່ອນ. ຕົວນີ້ໄດ້ໜ່ວຍນ້ອຍອີກເນາະ ໜ່ວຍນ້ອຍ ກຳປັ້ນເຮົາກະເນາະ ທຽບໃສ່ໃຫຍ່ກວ່າກຳປັ້ນໜ້ອຍໜຶ່ງເນາະ ເພາະວ່າຕົວນີ້ໄປ້ສອງໜ່ວຍເນາະ ກໍເລີຍໄດ້ໜ່ວຍນ້ອຍເນາະ. ໜ່ວຍນີ້ກໍເປັນອີກໜ່ວຍໜຶ່ງຂອງເຮົາເນາະ ເຮົາປະສົມໄດ້ຂໍ້ທີ່ສູງເນາະ ບໍ່ແນ່ໃຈຄືກັນວ່າລົດຊາດມັນຈະຫວານບໍ່ເນາະ ບັດແລ້ວເຮົາຈຶ່ງຄ່ອຍມາລອງຊີມນຳກັນເນາະ. ສະພາບຂອງໃບເນາະ ກະບໍ່ຄ່ອຍງາມປານໃດເນາະ ສະພາບຂອງໃບແຕ່ລະຕົ້ນ ເພາະວ່າເຮົາບໍ່ຄ່ອຍໄດ້ຮັກສາເນາະ ມັນກໍເລີຍເຈີກັບ ໜ້າຈະແມ່ນຖືກເພ້ຍໄຟເນາະ ໂຕກັດກິນໃບລ້ຽງ ບໍ່ຄ່ອຍງາມປານໃດ. ເຈີໂລກເນາະ ເຈີໂລກ ຮັກສາໂລກກັບອັນໃບບໍ່ຄ່ອຍງາມປານໃດ ແຕ່ວ່າຈຶ່ງຄ່ອຍມາລອງຊີມເບິ່ງຜົນຂອງມັນເນາະ. ແຕ່ກ່ອນໜ້ານີ້ກໍ ມັນກໍງາມຢູ່ ແຕ່ວ່າເມື່ອມັນມີເພ້ຍໄຟເຂົ້າມາເນາະ ເຮົາກໍບໍ່ໄດ້ສີດຢາໄລ່ອີ່ຫຍັງ ແຕ່ວ່າຮັກສາກໍບໍ່ທັນໄດ້ຮັກສາເນາະ ແຕ່ວ່າຈະລອງປ່ອຍໄປເລີຍ ເພາະວ່າມັນກໍຍັງເຫຼືອອີກບໍ່ໜ້າຈະເກີນ 2-3 ທິດເນາະ ກໍໄດ້ກິນໝາກແລ້ວ ກໍເລີຍວ່າຢ່າຊະ ບໍ່ຮັກສາແລ້ວ ເພາະວ່າອີກ 2-3 ທິດເຮົາກໍໄດ້ກິນໝາກແລ້ວ ຈະໄປຮັກສາມັນ ມັນກໍບໍ່ໜ້າຈະຄຸ້ມປານໃດ ກໍເລີຍປ່ອຍໄປເລີຍຊະ. ຕົ້ນນີ້ກໍຖືກໜັກກວ່າໝູ່ເລີຍ ເພ້ຍໄຟເຂົ້າ ໃບຈະເຫຼືອງ ເປີດມາຈະເຫັນຈຸດດຳໆ ຈຸດດຳໆຢູ່ໃຕ້ໃບເນາະ ມີເພ້ຍໄຟເຂົ້າໝົດເລີຍ ເຮັດໃຫ້ໃບເຫຼືອງບໍ່ຄ່ອຍງາມປານໃດ. ແຕ່ໝາກຊົງໜ່ວຍ ໜ່ວຍກາເລຍ ຕົວນີ້ໃບຍັງຂຽວຢູ່ເນາະ ໃບຍັງຂຽວ ແຕ່ວ່າຍອດຫາຍແລ້ວ ເພາະວ່າເຈີເປັນໃບກູດເນາະ ຖືກແມງວີຂາວກັດ ຕິດເຊື້ອໄວຣັສ ເລີຍຕັດຍອດເນາະ ກໍລ້ຽງມາໄວ້ລອງຊີມເບິ່ງ ແຕ່ປະສົມເກສອນກັນໜ່ວຍກໍບໍ່ຄ່ອຍງາມປານໃດເນາະ ແຕ່ກໍລ້ຽງມາລອງຊີມເບິ່ງວ່າເປັນແນວໃດ. ສະພາບ ມີແຕ່ຕົ້ນນັ້ນເນາະ ຄ່ອນຂ້າງໄດ້ໜ່ວຍໃຫຍ່ ໜ່ວຍໃຫຍ່ ໜ່ວຍງາມ ສະພາບໃບກໍໂອເຄກວ່າໝູ່ເນາະ ແຕ່ວ່າຕົ້ນອື່ນກໍຄ່ອນຂ້າງຈະຖືກເພ້ຍໄຟຝັງໂຕເລີຍເນາະ ຈະເຫັນເປັນຈຸດດຳໆເຕັມໃບ. ນີ້ເນາະ ສະພາບຂອງເຮືອນ ເຮົາໃສ່ມຸ້ງເນາະ ໃສ່ມຸ້ງ ໃສ່ຜ້າຢາງ ເພື່ອກັນນ້ຳຝົນ ກັນແມງໄມ້ ແຕ່ວ່າມັນກໍຍັງເຂົ້າມາໄດ້ເນາະ ແຕ່ວ່າເຮົາກຳລັງຊິໄດ້ຕັດກິນລະ ເຮົາກໍເລີຍວ່າ ຢ່າຊະ ບໍ່ຮັກສາມັນລະ ບໍ່ຮັກສາກໍໄດ້ ຄ່ອຍລອງຊີມເອົາ ຖ້າບໍ່ຫວານຫຼາຍກໍຖືວ່າເປັນກິນເພື່ອສຸຂະພາບເນາະ ບໍ່ຕ້ອງກິນຫວານຫຼາຍ. ນີ້ເປັນໝາກຜົນຂອງສວນເຮົາເນາະ ສວນຟິວເຈີຟາມເນາະ. ຂອບໃຈສຳລັບການຮັບຊົມວິດີໂອການປູກເມລອນ ເປັນເມລອນໄຮໂດເນາະ ໄຮໂດ ເພາະວ່າປູກໃສ່ນ້ຳເນາະ ໃສ່ປຸ໋ຍ AB ບໍ່ໄດ້ອັນນັ້ນເນາະ ບໍ່ໄດ້ໃສ່ເປັນແບບຊັບສະເຕດເນາະ ບໍ່ໄດ້ໃສ່ດິນ ບໍ່ໄດ້ໃສ່ເປັນຊັບສະເຕດ ເປັນປູກຜ່ານນ້ຳເລີຍ. ຂອບໃຈສຳລັບການຮັບຊົມ.